ສະບາຍດີ, ມື້ນີ້ທາງຮ້ານບີບີກັນມາຣີວິວປືນອີກເນາະ. ໃຜສົນໃຈສາມາດຕິດຕໍ່ທີ່ເບີວັອດແອັບ ລາຍ ຫຼືທາງເຟສກໍໄດ້ເນາະ. ໂອເຄ ມື້ນີ້ທາງຮ້ານຊິມາຣີວິວປືນ M1911 ໄຊເບີກັນເນາະ, ເປັນປືນໄຕ້ຫວັນເນາະ. ໂອເຄ ໜ້າກ່ອງເນາະ, ອັນນີ້ມັນຊິຂາຍຢູ່ສາມໂຊນເນາະ, ເອເຊຍ ຢູໂຣບ ກັບ US ເນາະ, ໂມເດວໄຕ້ຫວັນເນາະ ກ່ອງ. ໂອເຄ ແຕ່ປືນຄ້າຍນີ້ຊິໃຫ້ທາງ AW ຄັສຕອມເປັນຜູ້ຜະລິດເນາະ, ເພາະວ່າຄ້າຍນີ້ໄດ້ລິຂະສິດມາກກິ້ງປືນ M1911 ແບບມີລິຂະສິດແບບຟູເນາະ ເລີຍເນາະ, ຟູມາກກິ້ງເລີຍເນາະ, ແບບມາກກິ້ງແບບຄືປືນແທ້ 100% ເລີຍເນາະ. ເປີດກ່ອງມີຄູ່ມືຂອງ AW ເນາະ. ໂອເຄ ມີໜຶ່ງແມັກ ໜຶ່ງປືນເນາະ. ໂອເຄ ອັນນີ້ຊິຄືຂອງແທ້ 100% ເລີຍເນາະ, ເພາະໄດ້ຮັບລິຂະສິດມາ. ໂອເຄ ໃຜສົນໃຈແຄປໜ້າຈໍໄດ້ເນາະ ແລ້ວສົ່ງມາທາງຮ້ານເນາະ, ມັນຊິເງົາ. ໂອເຄ ໂຕປືນກະຄືທຸກລຸ້ນທົ່ວໄປເນາະ, ແຕ່ໂຕນີ້ຊິເປັນສະກຣີນແບບຍິງເລເຊີລ່ອງລຶກມາ, ແບບເຈາະເລເຊີລ່ອງລຶກມາໃຫ້ເລີຍ, ຄືຂອງແທ້ເລີຍເນາະ. ໂອເຄ ທັງສອງເບື້ອງເລີຍເນາະ. ອັນນີ້ຊິເປັນຊີຣີນຳເບີປືນເນາະ, ນີ້ກະເຈາະມາຄືກັນເນາະ ແບບລ່ອງລຶກເລີຍ. ມາເບິ່ງໂຕປືນເນາະ. ໂອເຄ ກິບມືເປັນຢາງ. ໂອເຄ ສະໄລ ທາງໃດເນາະ, ກົດສະໄລເນາະ, ແລ້ວກະມີເຊບ ເຊບແຂງ. ເຊບມັນແຂງນະ ນີ້ຂຶ້ນມາໄດ້. ໂອເຄ ໂອເຄ ຍາງນົກກະເຊບໄດ້ເນາະ. ໂອເຄ ນົກ ບໍ່ງາງນົກກະເຊບໄດ້ຄືກັນເນາະ. ໂຕນີ້ຊິເຊບໄດ້ທັງສອງລະບົບເລີຍ ທັງສອງແບບເລີຍເນາະ. ແລ້ວກະມີຮ່ອງກັນລື່ນມາທ້າຍປືນເນາະ ທັງສອງເບື້ອງເລີຍ. ແລ້ວກະມີເຈາະຍິງເລເຊີມາໃຫ້ .45 ເນາະ, ເປັນຂະໜາດລູກແທ້ເນາະ ຂອງປືນແທ້. ອັນນີ້ບີບີກັນຊິເປັນ 6 ມິນລີເມດເນາະ. ໂອເຄ ສູນໜ້າສູນຫຼັງເປັນເຫຼັກເນາະ, ບໍ່ມີຫຍັງພິເສດເນາະ. ໂອເຄ ນົກ ງາງໄດ້ ມີກັນລື່ນມາໃຫ້ພ້ອມ. ແລ້ວກະໂຕນີ້ນະ ໂຕເຂັມນະ ເຂັມລູກສັບຫຼິ້ນໄດ້ເນາະ, ແຕ່ເປັນຂອງຫຼອກຊື່ໆເນາະ, ເຮັດຫຍັງບໍ່ໄດ້ເນາະ. ໂອເຄ ມີຫຼັງອ່ອນມາໃຫ້ເນາະ, ຫຼັງອ່ອນແບບງາງນົກເນາະ, ຖ້າບໍ່ບີບຫຼັງອ່ອນຍິງບໍ່ໄດ້ເນາະ, ບີບຫຼັງອ່ອນ. ໂອເຄ ມັນກະຄື M1911 ທົ່ວໄປເລີຍເນາະ, ແຕ່ໂຕນີ້ຊິພິເສດຄືໄດ້ລິຂະສິດຂອງແທ້ເນາະ, ໄດ້ສິດຂອງປືນແທ້ມາ 100% ມາກກິ້ງລ່ອງລຶກມາໃຫ້ເນາະ. ແມັກກະແມັກຂອງ AW. ໂອເຄ ໄດ້ 15 16 ນັດເນາະ. ດຽວມາເບິ່ງຄວາມແຮງຊິໄດ້ເທົ່າໃດເນາະ. ກ່ອນອື່ນສີດຊິລິໂຄນຫຼໍ່ລື່ນກ່ອນເນາະ. ໂອເຄ ໜຶ່ງຈຸດ ສອງຈຸດ ຢາກສີດໝົດເລີຍກໍໄດ້ ແຕ່ທາງຮ້ານຊິແນະນຳສາມຈຸດເດັ່ນຂອງຕົວປືນເນາະ. ສ່ວນແມັກກາຊີນໃຫ້ສີດບ່ອນປ່ອຍແກັສອອກເນາະ ນີ້ ແລ້ວກະຫຼັງແມັກເປັນບ່ອນກົດປ່ອຍແກັສ ແລ້ວກະຮູເຕີມແກັສເນາະ. ເຄ ວິທີເຕີມເນາະ ຕົວນີ້ບັນຈຸໄດ້ຢູ່ 15 ນັດບວກໜຶ່ງ ແຕ່ແນະນຳໃຫ້ໃສ່ 15.4 ພໍເນາະ ບໍ່ໃຫ້ໃສ່ເກີນນັ້ນ. ເບິ່ງທົດສອບຄວາມແຮງກັນ. ດຽວ ວິທີເຕີມແກັສເນາະ ມື້ນີ້ຊິຫຼິ້ນແກັສລາຍພາງເນາະ ແກະປ໋ອກໃໝ່ມາໃຫ້ເລີຍ. ວິທີເຕີມ ຕ້ອງເອົາລົງມາຈັ່ງຊີ້ ແມັກລຸ່ມ ແກັສ ປ໋ອງແກັສຢູ່ເທິງເນາະ ຂວ້ຳລົງ ຫ້າມເອົາແມັກຂຶ້ນເທິງ ແລ້ວກະປ໋ອງແກັສຢູ່ລຸ່ມເນາະ ມັນຊິເຕີມບໍ່ເຂົ້າ. ໂອເຄ ເຕີມປະມານ 10 ວິ ຫຼື 10 ວິເທື່ອໜຶ່ງ ເທື່ອ ຫຼື ສອງເທື່ອກໍໄດ້ເນາະ. ໂອເຄ ເຮີ້ຍ ເອົາ ແປັບໜຶ່ງ ແປັບໜຶ່ງ. 360 ເນາະ. ຖ້າຍິງຢູ່ນອກມັນຊິແຮງ ຖ້າຍິງໃນຫ້ອງແອມັນຊິໄດ້ຄ່ອຍເນາະ ເພາະວ່າຢູ່ລາວມັນຮ້ອນແຫຼະ ຄວາມແຮງມັນຊິໂດດເນາະ. ເອົາ ເອົາ ດຽວແປັບໜຶ່ງ ຍິງຖືກເຊັນເຊີບໍ່? 340 340 300 ຍິງໄປເລື້ອຍໆ ລູກກະສຸນ ຄວາມແຮງຊິດຣອບລົງເນາະ ເພາະແກັສມັນເລີ່ມຄ່ອຍເດ້. ໂອເຄ ສ່ຳນີ້ເນາະ ດຽວມາຈຸດໃໝ່ເນາະ ເພາະວ່າເລີ່ມຕົ້ນ ເອົາແບບເຕັມໆເລີຍ ຄວາມແຮງ. ອີກລະ ເອົ້າ ຄືວັດບໍ່ໄດ້ວະ. ຍິງບໍ່ຖືກມັນກໍວັດບໍ່ໄດ້ເນາະ. ດຽວແປັບໜຶ່ງ. ຄວາມແຮງປະມານສ່ຳນັ້ນເນາະ ໂອເຄ ເພາະວ່າຍິງຖືກເຊັນເຊີ ມັນເລີຍວັດນັ້ນເລີຍເນາະ. ໃຜສົນໃຈສາມາດຕິດຕໍ່ໄດ້ເນາະ ຂໍຂອບໃຈ.